ບາຍດີ ມື້ນີ້ພາກັນມາຍ່າງປ່າເນາະ. ນັ້ນບ່າວລະ ຍ່າງກ່ອນລະ. ແກ່ງຊ້າຍແກ່ງຂວາຢູ່ພີ່ນ້ອງ. ຍ່າງໄປຫາ ຍາມນີ້ຍາມໜາວ. ຍາມໜາວ ຍາມໜາວ. ມີຫຍັງເນາະ ກະຮອກ. ກະຮອກກະແຕ ຕົ້ນໄມ້. ເຂົາຕັດ ແລ້ວເຂົາກໍມາປາໄປຈັ່ງຊີ້ ແລ້ວເຂົາກໍມາບົດ ບົດແລ້ວເຂົາກໍມາປູແບບນີ້ ເຂົາມາປູທາງຍ່າງ ນຸ້ມໆເດ້ພີ່ນ້ອງ. ຍ່າງໄປຫາແດດ. ຍ່າງທຳມະຊາດ. ໂອເຄ ຮອດລຸ່ມຈຶ່ງຖ່າຍໃໝ່. ຍ່າງລົງຄ່ອຍ. ພັນໜຶ່ງຍັງບໍ່ທັນຜ່ານ. 809. ຄ່ອຍ ບ່ອນພັກ ບ່ອນນັ່ງ. ໂອ້ ເຮລໂລ ເຮລໂລ ຂຶ້ນໄປໂລດ. ຮອກຍາມນີ້ເພິ່ນເຫັນເພິ່ນງ່າຍເດ້ ເພາະວ່າເພິ່ນບໍ່ມີໃບໄມ້ເດ້. ງໄດ້ໄມ້ປາຍເລີຍພີ່ນ້ອງ ເມື່ອຍ. ມັນກະສຸດສະ. ຂອງຂ້ອຍນີ້ ຍ່າງນຳຂ້ອຍ ແຕ່ຂຶ້ນກັບລົງຢ່າງດຽວ. Excuse me. ຢ້ານລົ້ມເດ້ ຕະຄຶງ ຂາບໍ່ແຂງອີ່ຫຼີລົ້ມ ເພາະວ່າມັນເມີນຂີ້ຫີນ ຂີ້ຫີນຫັ້ນນີ້. ຍ່າງ ຍ່າງ ຍ່າງ. ກະນອກນ້ຳ ເກັດ ຜ່ານນ້ຳ. ານນັ້ນນະ. ເປັດ ເປັດ. ພຸ້ນ ປ່ານກໍມີ. ໂອ້ ເຂົາມາຖາງອອກໝົດແລ້ວເດ ເຂົາມາແປນແລ້ວນະ ຖາງແປນນະ. ໂຕອັນນັ້ນໄປຫຼີຊະເດ້. ຫ້າໂຕ ຫ້າໂຕ. ນີ້ກັບ ກັບພໍລະ. ລົມຕິ ລົມລົງນະ. ຫາເບິ່ງກົບເບິ່ງຂຽດ. ປາກໍມີນະພີ່ນ້ອງ. ຍ່າງກັບບາດນີ້. ຂຶ້ນພູເມື່ອຍ. ຍ່າງກັບຄືນ. ໂອ້ຍ ຂຶ້ນມາປີນພູ ປີນພູແທ້ໆ. ໂອ້ຍ ຍັນ ຮະ ເຂົາມາຂີນໝົດນະ ມັນແປນຕາເດ ບໍ່ ບິກຟິດພຸ້ນນະ ປາໃຫຍ່ພຸ້ນນະ. ຍາມນີ້ແຫ້ງແລ້ວ. ເບິ່ງທຳມະຊາດ. ຝາກຕິດຕາມສາວລາວໃຕ້ແດ່ເດີ. ສາວລາວໃຕ້ແມ່ນບໍ່? ວິກກີ້ ສາວວິກກີ້ ຮະ? ວິກກີ້ສາວລາວປາກເຊ. ວິກກີ້ສາວລາວໃຕ້. ພຸ້ນລະ ຖິ່ນກຳເນີດເກີດສ້າງຢູ່ທາງພາກໃຕ້ພຸ້ນລະ ປາກເຊເດີ. ທ່ານຜູ້ຊົມ ຝາກຕິດຕາມເພິ່ນແດ່. ກຳລັງສ້າງຊ່ອງໃໝ່. ເປັນສາວລາວຢູ່ຕ່າງແດນ ທ່ານຜູ້ຊົມ ມາຂາຍແຮງງານ ສາວລາວລູກສອງແລ້ວພີ່ນ້ອງ. ມັນກໍເຮັດບ່ອນຍ່າງບ່ອນນັ່ງ ສາວຢູ່ ລູກສອງກໍໄດ້ ເພາະວ່າບໍ່ທັນໄດ້ເປັນຜູ້ຊາຍເທື່ອເດ້ ປາຕອນມັນໄປແທນ ຕົກລົງຕ່ຳຢູ່ ເພາະວ່າຄືບໍ່ເຫັນເຕົ່ານະ. ມັນນ້ຳຮ້ອນບໍ່? ປາ ໜາວບໍ່ໜາວ? ນ້ຳເຢັນເນາະ ມັນບໍ່ເຫັນມາເດ້ ບໍ່ມາເດ້ ວ່ານ້ຳມັນເດ້ ບົກຫຼາຍ ມຶງຕິພວກກິນນະ ໂອ້ຍ ກໍບໍ່ຊິ ໄປ ອອກກຳລັງກາຍ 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 ຖ່າຍເບິ່ງທຳມະຊາດໃຫ້ທ່ານຜູ້ຊົມເບິ່ງນຳ ຝາກສະໜັບສະໜູນ ຝາກກົດຕິດຕາມ ຝາກຄອມເມັນວ່າທ່ານຜູ້ຊົມເບິ່ງຢູ່ບ້ານໃດເມືອງໃດ ຄອມເມັນມາໄດ້ວ່າ ໂອ້ ເບິ່ງຢູ່ໃສນໍນີ້ ພໍໃຫ້ເປັນກຳລັງໃຈຂອງສາວລາວໃຕ້ເພິ່ນວ່າ ສາວລາວໃຕ້ກໍມືໃໝ່ ກຳລັງຝຶກຝົນຂຶ້ນມາ ຖ່າຍຊີວິດການເປັນຢູ່ແຕ່ປະຈຳວັນ. ທາງແປນໝົດເລີຍ ແຕ່ກີ້ຮົກເດ້ພີ່ນ້ອງ ຮົກແລ້ວເວີຍ ອັນນີ້ຮົກ ເຂົາທຳຄວາມສະອາດ ມາທຳຄວາມສະອາດອອກເບິດ ເພື່ອໃຫ້ຕົ້ນໄມ້ໃຫຍ່ນີ້ມັນຂະຫຍາຍພັນຂຶ້ນ ມັນຂະຫຍາຍຂຶ້ນ ຄັນຕົ້ນນ້ອຍຫຼາຍໆແລ້ວ ຕົ້ນນ້ອຍເຂົາກໍຕັດຖິ້ມ ຕັດຖິ້ມ ຖິ້ມແລ້ວເຂົາກໍໄປບົດ ບົດແລ້ວກໍມາປູໃສ່ທາງຍ່າງ ບໍ່ໃຫ້ມີຂີ້ຕົມ ຍ່າງຍົມອີກ. ຍາມສະປຣິງກໍມີແຕ່ດອກໄມ້ເຕັມເບິດ ເປັນລານດອກໄມ້ຫຼາຍ ເພາະວ່າມັນຍາມໜາວ ບໍ່ທັນປິດໜາວຢູ່ ອາກາດກໍອຸ່ນຂຶ້ນແລ້ວລະ ອາກາດຄ່ອຍດີຂຶ້ນ. ໂອ້ ຕົວນັ້ນ ເຫັນບໍ່ ບໍ່ໄດ້ຂຶ້ນ ມັນສູງໂພດ ບໍ່ໄດ້ໄປ ຂຶ້ນບໍ່ໄດ້ ເມື່ອຍ. ຜູ້ຍ່າງ ຜູ້ຍ່າງຫາທີ່ບ້ານເຮົາລະ ເພື່ອອອກກຳລັງກາຍເດ້. ຂໍໃຫ້ໂລຫິດໝູນວຽນສະດວກສະບາຍ. ເບິ່ງທຳມະຊາດ ຢູ່ເທິງພູເທິງຜາຂອງລັດເທັກຊັສ ປະມານນີ້ແຫຼະທ່ານຜູ້ຊົມເອີຍ. ກໍບໍ່ມີຫຍັງແຕກຕ່າງຄືກັບບ້ານເຮົາປານໃດ ແຕ່ວ່າຍາມໜາວມີນ້ຳແຂງລົງຫຼາຍເທົ່ານັ້ນແຫຼະ. ບ້ານເຮົາກໍຍາມໜາວມັນກໍຄືກັນ ທາງເໜືອ. ຄືວ່າຍ່າງຢູ່ເດ້. ເຫັນທາງພຸ້ນຫວາ? ທາງນີ້ເມື່ອຍ ບໍ່ໄປດອກ ໄປທາງ ໄປພີ່ນ້ອງ ຂຶ້ນຄ່ອຍ ຂຶ້ນພູ ປີນພູບາດນີ້. ເກີນໂພດເລີຍ ເມື່ອຍແຮງ. ໂອ້ ໂອ້ ໂອ້ຍ ໃບໄມ້ຫຼົ່ນໝົດ ມັນຍາມໜາວ. ກິນອີກ ບາດສຸດທ້າຍບັດນີ້. ຮະ? ໂອເຄ ສຸດທ້າຍ ວິດລະ. ໂອ້ ເປັນຈັ່ງໃດ ໂອເຄບໍ່? ຖ່າຍ ຍັງຖ່າຍຢູ່ບໍ່? ຖ່າຍອີກ ຂຶ້ນໜ້ອຍໜຶ່ງ. ຖ່າຍ ໃຫ້ໃສ່ຊື່ວ່າ ສາວລາວໃຕ້ສູ້ຊີວິດຢູ່ຕ່າງແດນ. ຍາມເຮັດກິນຫັ້ນ ເອົາຂອງຊື້ຂາຍຈາກຫັ້ນຕັ້ງໄວ້ໂລດ. ຄົນຫຼົງເຂົາມາເບິ່ງເຮົາກໍໄດ້ເລີຍ ຊົ່ວໂມງ 30 ນາທີຂຶ້ນໄປໂລດ. ໃຫ້ຂຽນເປັນພາສາລາວໂລດ ຊື່ຄລິບໄທໂລດຫັ້ນ ວິກກີສາວລາວໃຕ້ສູ້ຊີວິດຢູ່ຕ່າງແດນ. ໃຫ້ມັນໄປຫາອີ່ໂຕນະ ອີ່ນ້ອງ ອີ່ຜູ້ທີ່ສອນ ຜູ້ສອນ ເຂົາເຫັນຂອງມັນ ເຂົາເຫັນຂອງເຈົ້າ ເພາະວ່າຊື່ຄລິບມັນໃກ້ກັນ. ໂອເຄພີ່ນ້ອງ ນີ້ກໍຊິໄດ້ຈົບຄລິບແລ້ວເນາະ. ພົບກັນໃໝ່ໃນຄລິບໜ້າ. ໂອເຄ ຝາກກົດໄລກົດແຊ. ສະບາຍດີທ່ານຜູ້ຊົມ ບ່າວລາວເທັກຊັສເດີນີ້. ຝາກກົດໄລກົດແຊ ກົດໄລກົດແຊ ກົດຕິດຕາມໃຫ້ແດ່. ບາຍ.